ສະບາຍດີລູກຄ້າໝົດທຸກຄົນ. ມື້ນີ້ພໍມີເວລາໜ້ອຍໜຶ່ງເນາະ ຊິມາຣີວິວເຄື່ອງໃຫ້ເບິ່ງເນາະ ເພາະວ່າໄດ້ສອງສາມມື້ນີ້ບໍ່ສະບາຍເນາະ ກໍເລີຍບໍ່ໄດ້ມາຣີວິວໃຫ້ລູກຄ້າເບິ່ງ. ພໍດີວ່າສັ່ງມາໄດ້ສາມລຸ້ນເນາະ ສາມລຸ້ນ ດຽວນີ້ຈະເປັນເຕີມິນາຕໍເລີຍເນາະ. ດຽວຊິມາອະທິບາຍບລັອກທຳອິດນີ້ເນາະ. ບລັອກທຳອິດນີ້ຈະເປັນປີ 2025 ລຸ້ນເຕີມິນາຕໍດັດກ້ອນ ແມັກນີ້ຈະໃສ່ໄດ້ 13 ລູກ ຕົວນີ້ນະ ແມັກຕົວນີ້ຈະລັອກໄດ້ເນາະ. ມີຫຼາຍຄົນລູກຄ້າເອົາໄປແລ້ວບໍ່ຮູ້ວິທີລັອກແມັກນະ ກໍໂທມາຫາເນາະ. ວິທີລັອກແມັກຄືລັອກຕົວນີ້ເນາະ ເວລາເຮົາໃສ່ ເຮົາດຶງຕົວນີ້ຂຶ້ນເທິງນີ້ລັອກແມັກ ແມັກມັນຈະບໍ່ປິ່ນອອໂຕ້ເລີຍເນາະ. ຕອນເວລາເຮົາໃສ່ລູກນີ້ ເຮົາສາບຍິງເນາະ ສາບຍິງແລ້ວມັນຈະປິ່ນອອໂຕ້ເລີຍຕົວນີ້ນະ. ແລ້ວເວລາເອົາລູກເຂົ້າໄດ້ໃນເລົາເນາະ ໃນເລົາແລ້ວບໍ່ຍິງກໍລັອກໄວ້ຕົວນີ້ກໍໄດ້ເນາະ. ແລ້ວເວລາເຮົາສາບຂຶ້ນມາ ສາບຂຶ້ນມາແລ້ວມັນຈະໄດ້ແຕ່ລູກດຽວ. ຖ້າວ່າເຮົາບໍ່ລັອກນີ້ ເຮົາສາບນີ້ສອງສາມເທື່ອນີ້ ມັນຈະເຂົ້າລູກສອງສາມອັນ ແລ້ວມັນຈະເຮັດໃຫ້ມັນຕິດເລົາເນາະ ຕິດເລົາແລ້ວຍິງຈະບໍ່ປິວອອກໄປເລີຍເນາະ. ເຮົາຕ້ອງໄດ້ມ້າງເລົານີ້ອອກມາ ມາຖັງເນາະ. ແລ້ວລູກຄ້າຫຼາຍຄົນກໍເອົາໄປໃຊ້ກໍບໍ່ຮູ້ນຳໃຊ້ປານໃດເນາະ. ຕົວນີ້ວິທີນຳໃຊ້ແມັກນີ້ເນາະ. ລຸ້ນນີ້ເຮົາໃສ່ມານີ້ຈະເປັນກ່ອງດິສຄັຟເວີຣີ 4-16x42. ລຸ້ນນີ້ຈະມີໄຟໃນເລນ ລຸ້ນນີ້ນະ ມີໄຟໃນເລນ ຕົວນີ້ເນາະ ບິດໄຟຢູ່ນີ້ເນາະ. ມີລູກຄ້າຫຼາຍຄົນກໍຖາມມາຫາວ່າ ສັ່ງກ່ອງນີ້ໄປກະວິທີບິດໄຟຢູ່ໃສເນາະ ໃສ່ໄຟແນວໃດແນວໃດເນາະ. ບ່ອນນີ້ເນາະ ບ່ອນນີ້ເນາະ ມັນຈະມີສີແດງກັບສີຂຽວເນາະ. ກ່ອງລຸ້ນນີ້ຈະເປັນປັບນອກເນາະ ປັບນອກ ທາງເທິງນີ້ຈະຂຶ້ນລົງເນາະ. ທາງເບື້ອງຊ້າຍນີ້ຈະລ້ຽວຊ້າຍລ້ຽວຂວາເນາະ ອັນນີ້ເນາະ. ເວລາເຮົາປັບດຶງ ລ້ຽວປຶ້ມ ດຶງປັບເນາະ. ຕົວນີ້ ວາວຈະເປັນວາວກະລິກແກັດສີດຳ ວາວປັບໃນ ຖັງນີ້ເປັນຖັງອາລູ 0.35 ເນາະ. ເລົາຈະຍາວ 50 ອັນນີ້ນະ ເລົາຍາວ 50. ລູກຄ້າຢາກໄດ້ແບບເປັນຖັງອາລູເນາະ ໃຫ້ລາຄາມັນເບົາເນາະ ເຈາະລຸ້ນນີ້ເນາະ. ບລັອກດີນີ້ເຮົາປ່ອຍອອກເນາະ ເຄື່ອງຄົບຊຸດໄດ້ສູບນ້ຳນີ້ ລາຄາຢູ່ທີ່ 13 ລ້ານເນາະ ເອົາແທ້ຕໍ່ລອງກັນໄດ້ເນາະ. ຕົວນີ້ງາມຫຼາຍເນາະນີ້ເນາະ ໄດ້ສູບນ້ຳເນາະ ໄດ້ລູກເນາະ ຖືວ່າເຄື່ອງຄົບຊຸດໃຫ້ 13 ລ້ານເລີຍເນາະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ຕໍ່ໄປເປັນບລັອກທີສອງເນາະ ບລັອກທີສອງນີ້ ບລັອກທີສອງນີ້ຈະເປັນລຸ້ນປີ 2025 ເຕີມິນາຕໍດັດກ້ອນ. ບລັອກນີ້ເນາະ ບລັອກນີ້ຈະເປັນຄືກັບອັນບລັອກທີ່ເຮົາຣີວິວນີ້ແລ້ວເນາະ ຄືແບບດຽວກັນເລີຍ ຊຸດຍິງນະ ແຕ່ບລັອກນີ້ຈະຕ່າງຢູ່ບ່ອນຖັງ ຈະເປັນຖັງຄາບອນ ວາວເປັນວາວກະລິກແກັດ ວາວປັບໃນ ລາວກໍເປັນລາວ TK ເນາະ ຍາວ 50 12 ກຽວເນາະ. ອັນນີ້ຈະເປັນ 0.5 ເດ້ ລາວ ຖັງຄາບອນນີ້ນະ. ກ່ອງຈະເປັນກ່ອງ BSA ເນາະ ຕົວມີໄມ້ຈ້ຳກາງໆເນາະ ລູກຄ້າຫຼາຍຄົນອາດຈະຮູ້ຢູ່ເນາະ. ນີ້ ອັນນີ້ ເຮົາປັບສາທາງຫຼັງນີ້ກໍໄດ້ເນາະ ຍິງແຮງເນາະ ຢາກຍິງແຮງກໍປັບເອົາເນາະ ຕົວນີ້ນະ ມັນແລ້ວແຕ່ລູກຄ້າເອົາໄປໃຊ້ ແລ້ວລູກຄ້າມັກເລີຍເນາະ. ຕົວນີ້ພາວເວີແມ່ນ 840 ເນາະ ອັນນີ້ລຸ້ນເກົ່ານີ້ແມ່ນ 750. ຕົວນີ້ຕົວລັອກໄກເນາະ ອັນນີ້ນະ ເວລາເຮົາບໍ່ຍິງເຮົາກໍລັອກຕົວນີ້ບໍ່ໄດ້ເລີຍເນາະ. ແຮງດີລຸ້ນນີ້ນະ ຖືວ່າແຮງ ແຕ່ວ່າມັນຄ່ອນຂ້າງເປືອງລົມເດ້ເນາະ ຖ້າເຮົາໃສ່ແຮງຫຼາຍກໍມັນເປືອງລົມເດ້ເນາະ. ບລັອກທີສອງ ບລັອກທີສາມເນາະ ຂໍໂທດນະ ບລັອກທີສາມນີ້ ບລັອກນີ້ຈະເປັນຖັງຄາບອນເນາະ ວາວຈະເປັນວາວກະລິກແກັດ ວາວປັບໃນເນາະ. ຕົວນີ້ອາດຈະເປັນລຸ້ນດັດກ້ອນ ເຕີມິນາຕໍດັດກ້ອນເນາະ ປີ 2025 ນີ້ເນາະ ກໍໄດ້ຍິງໂລໂກ້ມາເນາະ. ບລັອກນີ້ຖ້າວ່າໃສ່ເປັນກ່ອງ BSA ກໍລາຄາ 14 ລ້ານ 5 ແສນເນາະ ຖ້າວ່າໃສ່ກ່ອງດິສຄັຟເວີຣີກໍລາຄາ 14 ລ້ານ. ຖືວ່າໄດ້ເຄື່ອງຄົບຊຸດໃຫ້ນີ້ນະ. ລູກຄ້າມັກເກັບສຽງແນວໃດ ເຮົາໃສ່ແນວນັ້ນໃຫ້ເນາະ. ມັນມີສາມບລັອກນີ້ ມັນຈະມີສາມລຸ້ນເກັບສຽງເນາະ. ມັກແບບຂຽວນີ້ເລີຍກໍໄດ້ເນາະ ແລ້ວກໍແບບດຳລ້ວນນີ້ເລີຍກໍໄດ້ ແບບເຫຼືອງຄືທອງນີ້ກໍໄດ້ເນາະ. ມັນແລ້ວແຕ່ລູກຄ້າມັກເນາະ. ລູກນີ້ເຮົາກໍມີຂາຍເນາະ ລູກນີ້ນະ ເປັນລູກມໍເຕີເນາະ ກັບ 150,000 ເນາະ. ຖືວ່າເຄື່ອງຄົບຊຸດເລີຍ. ຕາມນີ້ລູກຄ້າຄົນໃດສົນໃຈຢາກໄດ້ກໍຕິດຕໍ່ມາຫາເນາະ ດຽວເບີເຮົາຊິລົງໃຫ້ເນາະ. ຢູ່ຄອມເມັນນີ້ເຮົາບໍ່ທັນເນາະ ຄອມເມັນເນາະ ມີແຕ່ລູກຄ້າຄົນໃດສົນໃຈເອົາເຄື່ອງແທ້ກໍຕິດຕໍ່ເບີມາໂດຍກົງເລີຍເນາະ ທາງແອັບມາຫາເລີຍ.